ອ້າຍວ່າໃຫ້ແມ່ຕູ້ນັ້ນໄດ້ບໍ່ເປັງນະ? ແບ່ງໃຫ້ລາວນຳໄປ. ດູໂຕນລາວພີ່ນ້ອງ. ແຕ່ດົນ ຄືຍັງນ້ອຍ ຄືເຄີຍຢູ່ນຳລາວ ກິນນຳລາວ. ບໍ່? ໂດຍ. ແມ່ຕູ້ນີ້ບໍ່? ໂດຍ. ອາຍະນີ້ເນາະ. ໂດຍ. ໂອ້ຍ ຕູ້ເອີຍ ສະບາຍດີເດີຕູ້ເດີ. ໄປໃສນັ້ນ? ລາວບໍ່ໄດ້ຍິນນະ. ບໍ່? ອັນຢຸດກ່ອນຕູ້. ອາຍະ ອັນນີ້ໄວ້. ລາວບໍ່ໄດ້ຍິນ. ບໍ່ໄດ້ຍິນ. ໂດຍ. ໂອ້ ຢາກເອົາເຕີ ເອົາ ປີ້ງໄກ່ເດີຕູ້ເດີ ພໍໄດ້ກິນເດີ. ມັນຈະຈັກດອຍເດີ. ສາທຸ. ໝັ້ນຂວັນຍືນ ສາທຸ. ໂດຍ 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 ຕູ້ເອີຍ. ເພາະວ່າແຕ່ຍັງນ້ອຍ ກໍນອນຢູ່ນຳລາວ ກິນຢູ່ນຳລາວ. ຕັ້ງຄືຢູ່ເຮືອນເໜືອນີ້. ບໍ່? ໂດຍ. ລົມພັດ ພີ່ນ້ອງເອີຍ ເບິ່ງແດ່ ຄັກແນ່ດີ ມັດຈັບເຈືອເດີ ເພິ່ງວະ ເພິ່ງວະຢູ່. ໂທ້ ຕາຍ. ອີຫຍັງອະ? ມີຫຍັງອັນນີ້? ປາດໂທ້ ໃຊ່ລະ. ເບິ່ງແດ່ ມັນຍັງຫ້ອຍຢູ່ນັ້ນ ຕູ້. ກິນໝາກອີກແຫຼະ. ໂດຍ ສະບາຍດີເດີ ສະບາຍດີລະ. ແລ້ວລະບໍ່ ກ່ຽວເຂົ້າກ່ຽວນ້ຳຕູ້? ໂດຍ ຮຽບຮ້ອຍເນາະ. ຮຽບຮ້ອຍ. ໄດ້ແລ້ວຈັກເປົາປີນີ້? ໄດ້ 30. ໄດ້ 30 ເປົາ. ໂດຍ. ຫັກເຂົ້າປູກເຂົ້າພັນອອກເບິດແລ້ວ? ບໍ່ແລ້ວ ນຳກັນຫັ້ນແຫຼະ. ນຳກັນ. ໂດຍ. ຢູ່ລວມນຳກັນເລີຍ. ແຍກເຂົ້າປູກອອກນີ້ກະ ມັນກະບໍ່ຮອດໄດ້ 30 ເນາະ. ສາມສອບ. ລວມທັງເຂົ້າໄຮ່ໄດ້ຈັກສອບປີນີ້? ເຂົ້າໄຮ່ໄດ້ສີ່ສອບເລີຍ. ເຂົ້າໄຮ່ໄດ້ສີ່ສອບ. ໂດຍ. ກິນແຕ່ເດືອນ 10 ນີ້. ບໍ່? ໃສ່ເຂົ້າດອແລ້ວກໍກິນແຕ່ເດືອນ 10. ແລ້ວເຂົ້ານັ້ນກໍໃສ່ກະບິງໜຶ່ງ. ແລ້ວກໍພໍດີໄດ້ສີ່ສອບ. ເອົາເນາະ ກະຖືວ່າລະຫວ່າງປີນີ້ກັບປີທີ່ຜ່ານມາ ປີໃດໄດ້ຫຼາຍກວ່າກັນ? ຄືກັນ. ສ່ຳກັນ. ໂດຍ. ຍັງດີແຕ່ມັນບໍ່ຫຼຸດເນາະ. ຢ່າງວ່າມັນຂຶ້ນຫັ້ນ 40 ໝົດເທົ່ານັ້ນ. ງາມແຫຼະນະ. ຄັນມັນເປັນຫັ້ນ 40. ໂອ້ 40 ສອບ. ໂດຍ. ຄັນມັນບໍ່ເປັນຫັ້ນກໍ 30. ກິນນີ້ກຸ້ມ ບໍ່ກຸ້ມແລ້ວ. ຮອດເດືອນໃດຕຸ? ຮອດແຕ່ເດືອນ 4. ເດືອນ 4. ໂດຍ. ບໍ່ທັນ ໄຄແນ່ເນາະ. ຄືເດ້ ຄືໄດ້ເຂົ້າຫ້າກະສອບ. ໄດ້ເຂົ້າຫ້າກະສອບວ່າຊັ້ນນີ້. ເຂົ້າປູກສອງ ເຂົ້າກິນສາມກະສອບ. ຫ້າສອບນີ້ລວມທັງກະປູກເດ້ນີ້ ທັງນີ້. ໂດຍ. ຍັງດີແຕ່ວ່າແມ່ຕູ້ ນາແມ່ຕູ້ມັນເປັນໄຮ່ນາເນາະ. ໂດຍ. ແລ້ວເຂົາໄຮ່ຕ່າງຫາກເນາະ. ນາວ່ານາບໍ່ເປັນ. ມັນບໍ່ງາມບໍ່ຕຸ? ມັນບໍ່ເປັນ. ມັນບໍ່ເປັນ ແລ້ວບໍ່ມີປຸຍ. ບໍ່ມີປຸຍໃສ່. ໂດຍ. ຖ້າສົມມຸດວ່າໃສ່ຫືດໃສ່ປຸຍນີ້ກະຮອດຢູ່ບໍ່ 50 ສອບ? ມັນມີປຸຍຮອດຢູ່. ແຕ່ວ່າບໍ່ມີປຸຍໃສ່ມັນພັດບໍ່ງາມປານໃດ. ໂດຍ. ບໍ່ຕິແຫຼະໂຕນີ້ ຄືກັນທາງນາເຮົາກໍໄດ້ ປີນີ້ກໍຍັງໄດ້ບໍ່ຫຼາຍເດ້ ທັງປ້າທັງລຸງເພິ່ນເຮັດ ເຮົາກໍບໍ່ໄດ້ເຮັດຮອດນາເຮົາກໍໄດ້ ຊື້ກິນຄືກັນນະເຮົາກໍ ແລ້ວຮຽບຮ້ອຍປີນີ້ເນາະ. ປິດຈັອບແລ້ວ ໄດ້ 30 ກະສອບ. ໂດຍ. ເບິດແຕ່ເດືອນ 4 ພີ້. ບາດມັນເບິດຈັ່ງຊັ້ນແລ້ວ ຫາໃຊ້ຕູ້ອັນກິນບັດນີ້ ໄປກູ້ຢືມເພິ່ນບໍ່ ຫຼືວ່າຈັ່ງໃດ? ຫາຮັບຈ້າງເຮັດວຽກວັດນຳເຂົາ ແລ້ວກໍຍາມເຂົາດຳນາ ແລ້ວກໍໄປດຳນຳເຂົາ. ໄປແບບນີ້ແຫຼະ ຄັນບໍ່ມີແລ້ວກໍຢູ່. ຄັນເຂົາແລ້ວໝົດແລ້ວກໍບໍ່ມີແລ້ວ. ເອົາ ຄັນເຂົາດຳນາຫັ້ນ ໝູ່ເອົາເງິນຫັ້ນຕ້ອງເອົາເຂົ້າ ແລກ. ແມ່ນ. ແລກປ່ຽນ. ເພາະວ່າເອົາເງິນກໍຍັງຊື້ເຂົ້າຄືເກົ່າ. ເລືອກເອົາເຂົ້າດີກວ່າເນາະ. ບັດລູກເຕົ້າເດ້ຊັ້ນຕູ້ ຜູ້ເພິ່ນໄປຫາເຮັດວຽກເຮັດງານຢູ່ວຽງນັ້ນ? ເອົາໄປເຮັດກໍມັນບໍ່ພໍໄດ້ ມັນໄປ 2-3 ເດືອນແລ້ວມັນກັບ. ອັນນີ້ກໍມັນວ່າຊື້ໂທລະສັບແລ້ວ. ຊື້ໂທລະສັບແລ້ວ. ແມ່ນ. ເພິ່ນໄປເຮັດງານຫຍັງລູກຊາຍນະ? ເຮັດທາງ. ເຮັດ ຫາ? ເຮັດທາງ. ໂອ້ ເຮັດທາງ. ແມ່ນ. ທາງຫຼວງ ທາງລາດຢາງ ລາດປູນເທົ່ານີ້. ແມ່ນ. ອໍ ໂທ້ ໂອ້ຍ ມັນກໍຊິ ເຮັດທາງຫັ້ນ ຄັນວ່າເຮັດໄດ້ສອງສາມມື້ແລ້ວຢູ່ເປັນອາທິດ ໄດ້ເຮັດ. ເພາະວ່າເຂົ້ານ້ຳຫັ້ນເຂົາບໍ່ໄດ້ຕັດ. ກິນຢູ່ນຳເພິ່ນຊີ້ບໍ່? ແມ່ນ. ເອີ ກໍດີແລ້ວຊັ້ນ ຄຳເວົ້າແນວນັ້ນເນາະ. ເພິ່ນກໍມີຄອບມີຄົວແລ້ວບໍ່ ລູກຊາຍນະ? ມີ. ຍັງໂສດຢູ່? ແມ່ນ. ກໍຍັງດີແລ້ວ ເພິ່ນຍັງໄດ້ໄປຫາເຮັດວຽກເຮັດງານ ຫາເງິນຫາຄຳ ພໍໄດ້ຊ່ອຍທັງພໍ່ທັງແມ່. ກັນປີນີ້ຫັ້ນຊື້ນ້ຳມັນໄຖນາ ມັນຝາກໃຫ້ 8 ແສນ. ເອີ ແລ້ວເດືອນ 10 ຫັ້ນ 5 ແສນ ພໍໄດ້ຊື້ເຂົ້າໄດ້ສອງຊອງ. ແນ່ ໄກຢູ່. ຜູ້ດຽວນັ້ນບໍ່ ເພິ່ນ ຜູ້ເພິ່ນໄປເຮັດວຽກ ລູກຊາຍນະ? ແມ່ນ ຜູ້ດຽວ. ເອີ ສ່ວນທີ່ເຫຼືອເດ້ຊະ ຢູ່ບ້ານ? ຢູ່ບ້ານກໍຄືເຮົາເວົ້ານີ້ ມັນບໍ່ສະເຖດ. ຮະ? ມັນບໍ່ສະເຖດ. ມັນບໍ່ສະເຖດ. ແມ່ນ. ເພິ່ນອາໄສ. ເອີ ເພິ່ນຄືບໍ່ໄປເຮັດວຽກເຮັດງານຢູ່ນຳ ອັນ ລູກຊາຍຜູ້ໜຶ່ງນັ້ນ? ບໍ່ໄປ. ອັນລູກຊາຍຫຼາຍຄົນຢູ່ ກໍໄປເຮັດວຽກເຮັດງານຢູ່ພຸ້ນແຫຼະ. ເຮັດກໍສອງຄົນກັບຄົນທີ່ວ່າຫັ້ນເຮັດວຽກກິນເຂົ້າ. ນີ້ຫັ້ນລູກຊາຍນີ້ຫັ້ນ ເມຍຫັ້ນເມືອເຮືອນຫຼັງ ແລ້ວກໍລູກຊາຍນີ້ກໍ ຈັກມັນເປັນແບບໃດ ຄົນມັນເສຍເສັ້ນ ເສຍ ເສຍເສັ້ນ ເສຍປະສາດ ຂາດເລືອດນຳ. ເອີ ຂາດເລືອດຈົນ 10 ປີ. ເພິ່ນເປັນຫຍັງຄືຈັ່ງວ່າຂາດເລືອດ? ເຂົາວ່າປາງກິນເລືອດ. ຮະ? ປາງກິນເລືອດ. ປານກິນເລືອດ. ປາງ ປາງ. ແມ່ນ. ປາງກິນເລືອດ. ແລ້ວເຮົາໄປໂຮງໝໍແລ້ວເຂົາວ່າພະຍາດເສຍຖີ່ ມີເງິນບໍ່ຕາຍ ເຂົາວ່າ ຄັນບໍ່ມີເງິນແລ້ວຕາຍ. ປາງກິນເລືອດນີ້. ແມ່ນ. ທາງໝໍເພິ່ນວ່າພະຍາດອັນນີ້ນີ້ພະຍາດເສດຖີ. ແມ່ນ. ກໍເວົ້າງ່າຍໆ ກໍພະຍາດນີ້ຮັກສາຍາກ ຕ້ອງຄົນມີເງິນເທົ່ານັ້ນຈັ່ງຊິຢູ່ລອດ ຈັ່ງຊິຢູ່ໄດ້ດົນແມ່ນບໍ່? ແມ່ນ. ໂອ້ ອັນນີ້ບໍ່ຄ່ອຍກິນຢາ. ຢາຫຍັງຕຸ? ຢາຮາກໄມ້ນີ້. ເອີ ຢາຮາກໄມ້ ຢາພື້ນເມືອງເຮົານີ້. ແມ່ນ. ເບິດເທົ່າໃດ ອັນວ່າ ອັນຮັກສາລູກຊາຍ ຈັ່ງດີມາປານນີ້ນະ? ອັນເດືອນໜຶ່ງສອງເທື່ອໄປໃຊ້ ເດືອນໜຶ່ງສອງເທື່ອ ແລ້ວກໍບໍ່ມີເງິນ ໄປສັ່ງກໍບໍ່ມີຫຍັງ ແລ້ວກໍອັນເຂົາແກ້ໃຫ້ໂຮງໝໍແຂວງເຮົານະ. ໂຮງໝໍແຂວງສະຫວັນນະເຂດນີ້. ເອີ ແລ້ວຖົງລະແສນ ເອົາຢູ່ພຸ້ນນະ ໄປສັ່ງຢູ່ໂຕ ເລືອດຢູ່ໂຕ ຢູ່ພະກະແດງພຸ້ນ. ເລືອດອີ່ຫຍັງຖົງລະແສນ? ຖົງແສນບາດບໍ່? ບໍ່ ແສນກີບ. ແມ່ນ ແສນເຮົານີ້ເຂົາຊ່ວຍເຫຼືອ ເພາະວ່າເຈົ້ານີ້ທຸກຫຼາຍແລ້ວ. ເອີ ແລ້ວໃຊ້ໃນເຊໂນນີ້ 109 ນີ້ ຖົງໜຶ່ງລ້ານປາຍ ລ້ານສອງ. ມັນຕ້ອງລະດັບນັ້ນພຸ້ນແຫຼະ ຫຼັກລ້ານຂຶ້ນນັ້ນແຫຼະຖົງ. ເພາະວ່າອັນນີ້ກໍໃຊ້ ອັນເລືອດເຂົາແຊ່ຕູ້ເຢັນ ແລ້ວເຂົາແກ້ໃຫ້. ວ່າງ່າຍໆ ຕ່າງເພິ່ນຊ່ອຍວ່າຊັ້ນສາເນາະ. ແມ່ນ. ເອີ ເຂົາກໍໃຫ້ນີ້ ໂດຍ ເຂົາກໍໃຫ້ ໝໍກໍໂອ້ຍ ເຂົາ ວ່າແນວໃດເນາະ. ງົວຄວາຍໃຜຊັ້ນມາ ມີໂຕງາມນີ້ເນາະ. ຍອມຮັບເລີຍວ່າງົວຄວາຍເພິ່ນນີ້ຫຼາຍ ພີ່ນ້ອງເອີຍ ຢູ່ໃນບ້ານນີ້ກໍໄດ້. ລູກຜູ້ນີ້ຫັ້ນ. ຫື? ລູກຜູ້ນີ້ຫັ້ນ. ງົວລູກເຈົ້ານະ. ໂອ້ ຫຼາຍໂຕດີນີ້ເນາະ ແຊວໆຢູ່. ນີ້ແຫຼະກໍດີແຫຼະ ຢ່າງໜ້ອຍກໍຍັງມີງົວມີຄວາຍເນາະ ພໍໄດ້ຊ່ອຍໃນຍາມສຸກເສີນວ່າຊັ້ນສາ. ອັນລູກຊາຍນີ້ຫັ້ນ ເມຍວ່າ ຂ້ອຍບໍ່ຢາກຢູ່ ເຈົ້າທຸກຍາກ ອຶດເຂົ້າຄູ່ປີຄູ່ປີ ເງິນຄຳກໍບໍ່ມີ ຂ້ອຍບໍ່ຢາກຢູ່ ເຮືອນຊານກໍບໍ່ມີ ຢູ່ບໍ່ຄືໝູ່ ແລ້ວຂ້ອຍລະອາຍ ຂ້ອຍເມືອແລ້ວ. ເມຍນັ້ນນະ ເມຍລູກຊາຍແມ່ຕູ້ຫັ້ນນະ. ໂດຍ. ລູກໃພ້ຫັ້ນບໍ່? ແມ່ນ. ເພິ່ນເວົ້າແນວນັ້ນ. ແຕ່ກີ້ເດ້ສະ ບໍ່ຮູ້ບໍ່ສະວ່າທຸກຍາກ? ແຕ່ກີ້ຫັ້ນຮູ້ ຫາກ ວ່າແນວນີ້ກະຢູ່ເຫິງຫຼາຍປີຫຼາຍເດືອນແລ້ວຍັງຄືເກົ່າ ມັນກະໄປແລ້ວ ທົນບໍ່ໄຫວ. ແມ່ນ. ໂອ້ຍເນາະ ຊິວ່າຈັ່ງໃດ. ພຸ້ນ ບ້ານກະແຕບນາພະລາງພຸ້ນເດ້. ບ້ານກະແຕບ. ແມ່ນ. ທາງໃດຕຸ ຂຶ້ນທາງໃດ? ທາງວິລະ ທາງອັນນີ້ ທາງວິລະ ທາງວິລະ. ເຂົາອອກໄປທາງວິລະກະໄດ້ ອອກໄປທາງອັນສີຕະໝວກນີ້ກະໄດ້. ບ້ານນາກະແຕບ ບ້ານກະແຕບ. ບ້ານກະແຕບເນາະ ກະແຕບນາພະລາງ. ເຮົາເຄີຍເຂົ້າບໍ່? ອາດຊິບໍ່ເຄີຍເຂົ້າແຫຼະພີ່ນ້ອງ. ທາງບ່າວຕູນກໍໄດ້ມາບໍ່ຄ່ອຍຄຸ້ນປານໃດ. ກໍຊິວ່ານີ້ ເຮົາກໍຂຶ້ນດຸຢູ່ທາງພຸ້ນກໍໄດ້ ແຖວອັນນັ້ນພຸ້ນກໍ ທາງອັນນັ້ນ ວິລະຕິ. ຈາກທາງຍ່າງເຂົ້າໄປໄກເຕີບບໍ່? ອັນທາງແວ່ມັນສີຕະໝວກ ອັນຄັນຂີ່ລົດສອງແຖວຮອດບ້ານຫັ້ນໄປທາງວິລະ ຄັນລົດອີແຕນນີ້ໄປຍັງຮອດສີຕະໝວກນີ້ກໍໄດ້. ລົດສອງແຖວເຂົາບໍ່ແລ່ນທາງນີ້. ໂດຍ. ແລ່ນທາງນີ້. ເອີຍເນາະ ພີ່ນ້ອງ ຈັກຊິວ່າແນວໃດ ກໍເວົ້າເລື່ອງຄວາມທຸກຄວາມຍາກນີ້ກໍ ໂອ້ຍ ກັບໄປຕິກັນແນວນັ້ນ ເຮັດແນວໃດຊັ້ນ ມັນກໍຢູ່ນຳກັນກໍບໍ່ໄດ້ແຫຼະເນາະ. ແລ້ວກໍປົດນີ້ ປະເລີຍບາດນີ້. ບໍ່ຢາກແລ້ວ ຍັງບໍ່ຢາກ ວ່າປະປີໜຶ່ງແລ້ວ. ຫ່າງກັບລູກຊາຍເຈົ້ານະ? ໂດຍ. ລູກຊາຍກໍຢູ່ຜູ້ດຽວ. ກິນເຂົ້ານຳກັນ ຄົນທີ່ວ່ານີ້ກໍກິນເຂົ້ານຳກັນ. ກ່ຽວເຂົ້ານີ້ກໍມີທັງແມ່ຕູ້ກັບແມ່ຕູ້ນີ້ບໍ່ ອັນກ່ຽວເຂົ້າຢູ່ນານະ? ໂດຍ. ສອງຄົນຫັ້ນນະ? ສອງຄົນ. ແມ່ນຄວາມລາວຢູ່ເດ້ເນາະ. ຖາມແມ່ຕູ້ລາວຍາມໃດກໍມີແຕ່ໄປກ່ຽວນຳກັນສອງຄົນວ່າຊັ້ນ. ສອງຄົນ ແລ້ວມັນເມືອແລ້ວກໍກ່ຽວໆ. ຍັງດີນະ ລາວຍັງດຸເຮັດວຽກເຮັດງານຊ່ອຍທັງແມ່ຕູ້ນີ້ ຖືຍອມຮັບລາວຢູ່ໃດ໋. ເວລາມັນບໍ່ໄດ້ມືດ ຄັນມັນມືດແລ້ວກໍມັນຢູ່ໄຮ່ຢູ່ຫ້ອງ. ກະຕາມທີ່ທາງເຮົາໄດ້ເຂົ້າມາຫາແມ່ຕູ້ເພິ່ນເລື້ອຍໆນີ້ກະ ຍາມວັນພະວັນສິນກໍຄືບໍ່ເຫັນລາວໄຫ້ຮ້ອງເນາະ ແຕ່ຄືແຕ່ກ່ອນນະໄຫ້ບໍ່? ໄຫ້ແຫຼະ ຄັນມັນໄຫ້ ເວລາມັນໄຫ້ກາງຄືນ ເຂົ້າແຈ້ງແລ້ວກໍກາງເວັນມັນຢູ່. ຄັນເວລາມັນມືດແຮງອີ່ຫຼີ ກາງເວັນກາງຄືນ ເຂົ້າແຈ້ງ. ແຕ່ຊ່ວງໃດທີ່ມັນຍາມເນາະ ໃຊ່ແລ້ວ ຕຣຶບໃນຍາມນະ ຕຣຶບໃນຍາມ. ບ້ານຍາມກໍໄວ. ບ້ານໄວ. ຫຍັງນະ? ງົວ. ປ້າ ງົວຜູກໃສ່ຕູ້ ຜູກຢູ່ເລີນນີ້ບໍ່ ງົວນັ້ນ? ມີແຕ່ງົວລູກຊາຍລາວພີ່ນ້ອງນີ້ ມີແຕ່ແມ່ງາມໆ. ເອົາ ຜູກງົວເຂົ້າຄອກເຂົ້າແຄຊະບາດນີ້ເນາະ. ຜູ້ ພີ່ນ້ອງເອີຍ ມີແຕ່ແມ່ງາມໆ. ໄປ ຄືເຮົາບາດນີ້ເມືອເຮົາເນາະ. ໂດຍ ສະບາຍດີເດີ. ສະບາຍດີລະ ໄປ ເຮົາກໍເມືອລະບາດນີ້ ພໍດີ ໂອ້ຍ ເບິ່ງ ວ່າລະກະ ອັນ ເອົາອັນນີ້ກ່ອນພີ່ນ້ອງເອີຍ ປີ້ງໄກ່ ບ່າວຕູນຊື້ມາສາມໄມ້ ພັດພໍຊິໄດ້ແບ່ງທັງແມ່ຕູ້ນຳແດ່. ດຽວໄປໃຫ້ລາວພຸ້ນກະ ແລ້ວລາວກໍມາແບ່ງກິນກັນເນາະຫຼານເນາະ. ເພາະວ່າລາວກໍກິນເຂົ້ານຳກັນຢູ່. ໄປ ດຽວເອົາໄປໃຫ້ທັງແມ່ຕູ້ພຸ້ນແຫຼະ ໄປ ຢູ່ແມ່ຕູ້ປີເຮົາພຸ້ນແຫຼະ ເພາະວ່າເພິ່ນໃຫ້ ບ່າວຕູນໃຫ້ຍາມໃດລະກໍແບ່ງກັນຫັ້ນນະພີ່ນ້ອງເນາະ. ແລ້ວພີ່ນ້ອງເອີຍ ຊິວ່າຈັ່ງໃດ ນີ້ແຫຼະເຮືອນຊານລາວກໍໄດ້ ລູກເຕົ້ານຳແດ່ ຢູ່ນຳກັນຫຼາຍຜູ້ຫຼາຍຄົນ. ຈັກຢູ່ໃສບາດ. ວ່າໃຫ້ແມ່ຕູ້ນັ້ນໄດ້ບໍ່ ປີ້ງ ນະ? ແບ່ງໃຫ້ລາວນຳໄປ. ດູໂຕນລາວພີ່ນ້ອງ. ດົນຄືຍັງນ້ອຍ ຄືເຄີຍຢູ່ນຳລາວ ກິນນຳລາວ. ບໍ່? ໂດຍ. ແມ່ຕູ້ນີ້ບໍ່? ໂດຍ. ອາຍະນີ້ເນາະ. ໂດຍ. ໂອ້ຍ ຕູ້ເອີຍ ສະບາຍດີເດີຕູ້ເດີ. ໄປໃສນັ້ນ? ລາວບໍ່ໄດ້ຍິນເດ້. ບໍ່? ອັນ ຢຸດກ່ອນຕູ້. ອາຍະ ອັນນີ້ໄວ້. ລາວບໍ່ໄດ້ຍິນ. ບໍ່ໄດ້ຍິນ. ໂດຍ. ໂອ້ ຢາກເອົາເຕີ ເອົາ ປີ້ງໄກ່ເດີຕູ້ເດີ ພໍໄດ້ກິນເດີ ມັນຈະຈັກດອຍເດີ ສາທຸ ໝັ້ນຂວັນຍືນ ສາ ທຸ ໂດຍ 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 ຕູ້ເອີຍ ເພາະວ່າແຕ່ຍັງນ້ອຍກໍ ກໍນອນຢູ່ນຳລາວ ກິນຢູ່ນຳລາວ ຕັ້ງແຕ່ຢູ່ເຮືອນເໜືອນີ້ ບໍ່ ໂດຍ ຕັ້ງແຕ່ເຈົ້າຢູ່ເຮືອນຕອນນັ້ນນະ ໂດຍ ພໍໄດ້ນອນນຳແມ່ຕູ້ນີ້ ໂດຍ ບາງມື້ ໂອ້ ກໍເຄີຍນອນ ເຄີຍກິນເຂົ້າເພິ່ນຢູ່ເດ້ ພໍໄດ້ຊົນບ່ອນຫຼັບບ່ອນນອນ ເຂົ້ານ້ຳຊ່ຳປາກໍໄດ້ກິນນຳລາວນີ້ ໂດຍ ຕອນນັ້ນຫັ້ນ ແຕ່ກ່ອນກໍຈະ ແຕ່ດົນຫັ້ນລາວແບບຫູລາວບໍ່ໄດ້ໜວກ ແຕ່ດົນ ບັດນີ້ລູກລາວເສຍ ລາວຫູກໍໜວກເລີຍ ບໍ່ໄດ້ຍິນຫຍັງ ໂອ້ ລາວຢູ່ກັບຫຼານຊາຍຜູ້ໜຶ່ງ ນະຕອນນີ້ ໂດຍ ແມ່ຕູ້ມີລູກຈັກຄົນຕຸ? ຖາມດູ ໂອເຄ ໄປບັງການຊິນະອາຍະ ຮະ ມາບັງການຊິນະ ເອົາໄປ ກ່ອນນີ້ ກ່ອນຄືນາງໄປລຳ ມາແຊມານາມປາຈະອາລາຊາ ບັນ ຈະມີຫຍັງປາຊານາວນີ້ ປາລຳ ມີລູກຊາຍສາມຄົນ ແຕ່ວ່າສອງຄົນ ອັນ ເຮົາກໍລ້ຽງໃຫ້ກໍເຈັບເຈີ ຂະເຈົ້າໄປສູ່ເມຍໝົດ ຍັງແຕ່ລູກສາວ ແຕ່ວ່າລູກສາວລາວເຮືອນຫຼັງນັ້ນເດ້ ແລ້ວກໍຢູ່ເຮືອນຕ່າງ ຖ້າແຕ່ລູກລາວຜູ້ໜຶ່ງຢູ່ນຳລາວ ແຕ່ວ່າເສຍແລ້ວ ເສຍປະມານປີກາຍນີ້ ກໍເລີຍລາວວ່າຫູລາວກໍບໍ່ໄດ້ຍິນເລີຍ ແຕ່ລູກລາວເສຍ ແຕ່ດົນລາວກໍໄດ້ຍິນ ເນາະ ໂອ້ຍ ຕູ້ເອີຍ ຈັກປີແລ້ວຕູ້? ເວົ້າຂໍໂທດນຳເດີ ທັງລູກຫຼານຖາມອາຍຸກ່ອນ ແຕ່ວ່າຈັກແມ່ນຫຍັງ ຍັງບໍ່ໄດ້ຍິນ ທາງອ້າຍເວົ້າໄປນີ້ລາວບໍ່ຄ່ອຍໄດ້ຍິນ ໂດຍ ຫູບໍ່ດີປານໃດເນາະ ຜູ້ເຖົ້າພີ່ນ້ອງ ຊິວ່າຈັ່ງໃດ ນະໄປນະ ກະຕະຊຳ ແບບຄິດເຫັນແລ້ວກໍອີ່ຕົນ ເພາະວ່າກໍເຄີຍກິນເຄີຍຢູ່ນຳ ຢູ່ນຳລາວ ດົນເຕີບເດ້ ຕອນ ຈັກເດືອນ? ຢູ່ນຳລາວແບບເຄີຍແບບໄປກ່ຽວເຂົ້າແລ້ວກິນເຂົ້ານຳເພິ່ນເດ້ ເອົາ ເວົ້າງ່າຍ ທັງນ້ອງນີ້ກໍໄປຊ່ອຍ ໂດຍ ຊ່ອຍທັງແມ່ຕູ້ກ່ຽວເຂົ້າກ່ຽວນ້ຳ ຊ່ອຍແບບ ກໍຊ່ອຍແບບກິນຫັ້ນແຫຼະ ຂໍເຂົ້າເພິ່ນກິນຫັ້ນແຫຼະ ກ່ຽວເຂົ້າກ່ຽວນ້ຳ ແລ້ວກໍມື້ໃດແບບຢາກນອນນຳລາວກໍນອນກິນຢູ່ນຳລາວ ໂອ້ ຕອນຢູ່ເຮືອນເໜືອຫັ້ນກໍປະມານ 2 ປີ ຢູ່ເຮືອນເໜືອຫັ້ນ ເລີຍທາງພໍ່ເພິ່ນພາເມືອບ້ານນ້ຳບໍ່ ໂອ້ຍເນາະ ຕູ້ເອີຍ ນະຕອນນີ້ປັດຈຸບັນນີ້ ທາງແມ່ຕູ້ນີ້ຢູ່ກັບຫຼານ ໂດຍ ຫຼານຜູ້ຊາຍບໍ່? ໂດຍ ໂອ້ ໃຈ ລາວບໍ່ໄດ້ຍິນອີ່ຫຍັງເລີຍ ຊິວ່າຈັ່ງໃດຜູ້ເຖົ້າເນາະ ໂດຍ ໄປຢະ ຢະຈູ ໄປຕູ້ໄປ ບາດນີ້ຄ່ອຍເມືອເດີ ຫິວນ້ຳພີ່ນ້ອງ ນ້ຳກິນບໍ່ ຫຼືວ່ານ້ຳໃຊ້? ຈັກໃຊ້ຈັກກິນ ປຸ້ຍນີ້ດ້ວຍມາເວີຍ ຕົ້ມຊະຕູ້ເອີຍ ຕົ້ມຊະເນາະ ໂອ້ຍ ມັນຍັງບໍ່ທັນໃຫຍ່ ໄກ່ເຈົ້າບໍ່? ບໍ່ ໂອ້ ກິນເຂົ້າກັບຫຍັງມື້ແລງນີ້? ກິນເຂົ້າກັບໝາກພິກ ໝາກພິກອີກແຫຼະ ຮ້ອນທ້ອງເລີຍຕູ້ເອີຍ ບໍ່ຮ້ອນທ້ອງນ້ອງ ເວລາຫາໜໍ່ໄມ້ ນ້ອງໄດ້ກິນໜໍ່ໄມ້ ເນາະ ຢາກກັນໜໍ່ໄມ້ ມີແຕ່ໜໍ່ໄມ້ ໂອ້ ນ້ຳຊ້ຳຫາ ກິນບໍ່ປີ້ງໄກ່? ເກັບໃຊ່ ຮະ? ໃຊ່ ປີ້ງໄກ່ແລ້ວວ່າ ຢາກແລ້ວປີ້ງໄກ່ ໃຫ້ໄວ້ ໃຫ້ໄວ້ແຫຼະ ເອົາ ຂໍໂທດເດີ ໂດຍ ຂອບໃຈທາງອ້າຍເພິ່ນ ໂດຍ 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 ນັ້ນແຫຼະ ໄວ້ກິນເຂົ້າແລງ ແລ້ວກໍແບ່ງໃຫ້ທັງແມ່ຕູ້ນຳຫັ້ນແຫຼະເດີ ສູ່ກັນກິນພີ່ນ້ອງເອີຍ ທັງເພິ່ນເຂົ້ານ້ຳຊ້ຳປາກໍເພິ່ນກໍແບ່ງກັນນັ້ນແຫຼະ ພໍ່ຕູນໃຫ້ຍາມໃດລາວກໍແບ່ງໄປພຸ້ນ ເຮືອນລາວບ່າວລາວນັ້ນແຫຼະ ທັງແມ່ຕູ້ນັ້ນແຫຼະເນາະ ເອົາ ຈັ່ງໃດກໍອົດເອົາເດີ ໃກ້ຊິແລ້ວແລ້ວ ອົດເອົາ ໃຈເຢັນໆ ຊິໄດ້ນອນອຸ່ນໆລະບາດນີ້ເດີ ລົມພັດພີ່ນ້ອງເອີຍ ເບິ່ງນີ້ ຄັກແນ່ດີ ມັດຈັບເຈືອເດີ ເພິ່ງວະ ເພິ່ງວະຢູ່ ໂທດຕາຍ ອີຫຍັງ ອີຫຍັງອັນນີ້? ປາດໂທ້ ໃຊ່ລະ ເບິ່ງແດ່ ມັນຍັງຫ້ອຍຢູ່ນັ້ນ ຕູ້ ມັນຂອງເຈົ້າບໍ່? ນີ້ ນີ້ ໃນເສົານີ້ ບໍ່ ນຶກວ່າຂອງເຈົ້ານະ ປາດໂທ້ ໂອ້ຍ ປືນແກັບພີ່ນ້ອງ ໂອ້ຍ ຕາຍ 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 ຕົກອົກຕົກໃຈເບິດບາດນີ້ ບໍ່ໄຫວເດ້ດຽວນີ້ ເມືອໄດ້ເຮົາເດີ ຢ້ານນະ ອ້າວ ໂອ້ຍ ພີ່ນ້ອງເອີຍ ຮະ ນຶກວ່າຂອງເຈົ້າແລ້ວຫ້ອຍເຕັ້ນຢູ່ຊັ້ນດອກ ໂຕຢ່າເດ້ເນາະ ໄປ ບາດນີ້ເຮົາອອກກ່ອນເດີ ບາດນີ້ເດີ ດຽວມັນຊິຄ່ຳຊິມືດແດ່ເດີ ດຽວມື້ໜ້າພຸ້ນແຫຼະຊິເຂົ້າມາໃໝ່ເດີ ໂດຍ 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 ສຳບາຍດີເດີ ໂດຍ ໄປ ບາດນີ້ເນາະ ໄປ ຄືໄປ ເຮົາກໍຊິໄດ້ລ່ຳລາແລ້ວບາດນີ້ ຂອບໃຈຫຼາຍໆເນາະນ້ອງເນາະ ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທາງບ່າວຕູນກໍຊິໄດ້ອອກກ່ອນບາດນີ້ ຢູ່ດີມີແຮງ ພົບເຈີກັນຄລິບໜ້າ ໂອ້ຍເນາະ ເຫັນປືນແກັບ ຕົກໃຈເບິດ ບ່າວຕູນກໍໄດ້ ບ້າ ແຕ່ລະເທື່ອຄືບໍ່ເຫັນຈັກເທື່ອເນາະ ມາອີກມື້ນີ້ຫ້ອຍຕາບຊາບຢູ່ ໂອ້ ລັ່ນເຂົານີ້ໂຍະໃສ່ໄຫຼ່ພຸ້ນເດ້ເຮີ້ຍ ຢ້ານນະ ໄປພີ່ນ້ອງ ຢູ່ດີມີແຮງເນາະ ໂອ້ຍ ຢ້ານນະ ເວົ້າກໍຈະບໍ່ຖືກບາດນີ້ ດີ້ນດົ້ວແລ້ວເຮົາກໍໄດ້ ຖືກໃຈເນາະ ວ່ານະເຈົ້າ ໄປພີ່ນ້ອງເອີຍ ທາງບ່າວຕູນກໍລ່ຳລາແລ້ວເນາະ ຢູ່ດີມີແຮງ ສຳບາຍດີເດີພີ່ນ້ອງເດີ.